ມີໃຜມັກກິນຄືກັນບໍ່ນໍ ເຂົ້າໜຽວໂບກໝາກມ່ວງກະສໍເນາະທຸກຄົນ. ເອີ້ນໄດ້ວ່າເປັນອາຫານຕາມລະດູການເລີຍ. ຕອນຍັງນ້ອຍນີ້ກິນແບບນີ້ທຸກມື້ທຸກມື້. ທາງບ້ານໝູ່ເພື່ອນເອີ້ນໝາກມ່ວງພັນນີ້ວ່າໝາກມ່ວງອີ່ຫຍັງເນາະທຸກຄົນ. ອັນດັບແລກເຮົາກໍນຳໝາກມ່ວງສຸກມາແລ້ວກໍເອົາໄປລ້າງນ້ຳເນາະທຸກຄົນ ເພື່ອໃຫ້ຢາງຂອງເພິ່ນອອກ ບໍ່ໃຫ້ໜຽວມືຂອງເຮົານັ້ນເອງ. ພໍແຕ່ລ້າງນ້ຳແລ້ວ ເຮົາກໍເອົາມີດປາດທາງຫົວເພິ່ນອອກ ຫຼືວ່າທາງຂົວຫັ້ນລະເນາະ. ປາດອອກແລ້ວ ເຮົາກໍນຳເມັດຂອງເພິ່ນອອກ ແລ້ວກໍຍັດເຂົ້າໜຽວເຂົ້າໄປປະມານນີ້ຫັ້ນນະທຸກຄົນ. ບອກໄດ້ເລີຍວ່າແຊບຂະໜາດ. ໃຜທີ່ຍັງບໍ່ທັນໄດ້ເຄີຍລອງກໍລອງໄປເຮັດເບິ່ງເດີ. ແລະ ບາງຄົນກໍຊິຄິດວ່າໝາກມ່ວງພັນອື່ນເຮັດບໍ່ໄດ້ບໍ່? ເຮັດໄດ້ຄືກັນ. ຖ້າເຮົາເອົາເມັດເພິ່ນອອກໄດ້ ເຮົາກໍສາມາດຈະຍັດເຂົ້າໜຽວເຂົ້າແບບນີ້ໄດ້ຄືກັນຫັ້ນນະທຸກຄົນ. ອັນນີ້ເຂົາເອີ້ນວ່າຜົນລະໄມ້ຕາມລະດູການ, ອາຫານຕາມລະດູການເນາະທຸກຄົນ. ຖ້າບໍ່ໄດ້ກິນນີ້ກໍຄືບໍ່ແລ້ວ. ຖ້າມີໝາກມ່ວງສຸກນີ້ຄືຕ້ອງໄດ້ກິນແບບນີ້ຫັ້ນນະທຸກຄົນ. ໃຜທີ່ຍັງບໍ່ທັນໄດ້ເຄີຍໄດ້ລອງ ໄປລອງເຮັດເບິ່ງເດີ. ມື້ນີ້ເຮົາກໍເຮັດມາໄດ້ສີ່ລູກເນາະທຸກຄົນ. ມາເດີ ກິນນຳກັນ. ຢາກຊິບອກວ່າແຊບອີ່ຫຼີເນາະ. ໃນໃຈນີ້ບໍ່ຄິດອີ່ຫຍັງເລີຍ, ມາບ້ານນີ້ຄິດຢາກຊິກິນເຂົ້າໜຽວບ່າຍໝາກມ່ວງແບບນີ້ຫັ້ນນະທຸກຄົນ. ເພາະເຮົາກິນມາຕັ້ງແຕ່ນ້ອຍເນາະ, ເອີ້ນໄດ້ວ່າເປັນອາຫານຊັ້ນເລີດ.